ນອນກໍບໍ່ຝັນຫຍັງເລີຍມື້ຄືນນີ້ພີ່ນ້ອງ ມິດຊະມ້ອຍຊະມີ ສະຫຼົບຄັກປານຫຍັງ. ພີ່ນ້ອງເນາະ ເປີດພາບມາກະພົບເຈີກັນອີກຄືເກົ່າເດີພີ່ນ້ອງເນາະ. ບັນຍາກາດຍາມເຊົ້າ ຢູ່ຂ້າງຫ້ອງຄົວມື້ນີ້ພີ່ນ້ອງເນາະ ກຳລັງຊິມ້ຽນຈັດແຈງຫ້ອງຄົວເນາະພີ່ນ້ອງເນາະ ເພາະວ່າມື້ວານນີ້ມາຮອດກະຈັກເຮັດຫຍັງເຮັດຢາພີ່ນ້ອງເອີຍ ຄົນດຽວ ມັນກະຄ່ຳກະມືດເນາະພີ່ນ້ອງເນາະ. ມື້ນີ້ມາຕໍ່ນຳກັນອີກ ສຳລັບທາງຫ້ອງຄົວ ຈັດແຈງຍັງບໍ່ທັນໄດ້ເປັນລະບຽບຮຽບຮ້ອຍເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະ ໂອ້ຍ ພີ່ນ້ອງເອີຍເນາະ ສຸຂະພາບຮ່າງກາຍເນາະ ມື້ວານນີ້ ມື້ກ່ອນນີ້ກໍຄືວ່າບໍ່ໄດ້ເຈັບເນາະພີ່ນ້ອງເນາະ. ຕົກມາມື້ນີ້ໂດດຮ້ອນໃນພີ່ນ້ອງເອີຍ ເປັນຕຸ່ມຮ້ອນໃນ ເຈັບປາກ ກໍເລີຍເວົ້າຈາກະເວົ້າພ້ຽນແດ່ຈັກໜ້ອຍເນາະພີ່ນ້ອງເນາະ. ຂໍໂທດຂໍອະໄພທາງພີ່ນ້ອງເຮົາຫຼາຍໆເນາະພີ່ນ້ອງເນາະ. ເອົາກະນີ້ແຫຼະພີ່ນ້ອງເອີຍ ພໍດີວ່າຫ້ອງຄົວເຮົາກະ ມື້ວານນີ້ກໍຊື້ຖ້ວຍບ່ວງ ແລ້ວກໍກັບອັນນີ້ແຫຼະພີ່ນ້ອງ ອັນທີ່ວາງຖ້ວຍ ຊື້ແລ້ວມາປະກອບໃສ່ລົດແຕກພີ່ນ້ອງເອີຍ. ໂຕນີ້ກໍ ໂອ້ ມາໃສ່ ເພາະມັນອັນນີ້ແຫຼະພີ່ນ້ອງເອີຍເນາະ. ຊື້ເກືອ ປາແດກ ແປ້ງນົວ ແລ້ວກະອັນນີ້ສາກ ອັນນີ້ພີ່ນ້ອງເອີຍ ສາກນີ້ເອົາໜ່ວຍໃຫຍ່ເລີຍ ເພາະວ່າໃຫ້ມັນຈົບທີດຽວເລີຍ. ເປັນຫວດ ຫວດນີ້ຍັງບໍ່ທັນໄດ້ໃຊ້ງານຢູ່ ອັນຢາງ ແລ້ວກໍມີຕາມໃຊ້ທົ່ວໄປນີ້ແຫຼະພີ່ນ້ອງເອີຍ ມີນ້ຳປາ ເກືອ ປາແດກ ລົດດີເນາະ. ຊິປະມານນີ້ແຫຼະພີ່ນ້ອງເອີຍ ແຕ່ວ່າເສຍໃຈແດ່ກໍຄືໂຕນີ້ພີ່ນ້ອງເອີຍ. ໂອ້ຍ ຂ້ອຍພໍຢາກບຸກໄປຮ້ານຄ້າເນາະ ຖ້າວ່າຢູ່ໃກ້ໃນນີ້ ບ້າເຊັດຂ້ອຍໂລດແລ້ວນີ້ພີ່ນ້ອງເອີຍ. ຊື້ມາແຕ່ເຊໂນ ຊື້ມາແຕ່ບ້ານພຸ້ນພີ່ນ້ອງເອີຍ. ຮົ່ວຢູ່ສອງຮູພີ່ນ້ອງເອີຍ ຮົ່ວຢູ່ສອງຮູ ຊື້ມາໃຊ້ໂລດ ໂອ້ຍ ຕົ້ມຜັກມື້ວານນີ້ ລອງແກັສໃໝ່ ຮົ່ວໄຫຼຈາກໆລົງ ແມ່ນຫຍັງອັນນີ້ວະ. ຊິຫາວິທີແນວໃດໄດ້ປິດກັ້ນພີ່ນ້ອງ ມັນກະຮົ່ວບໍ່ນຳປານໃດດອກ ແຕ່ວ່າເປັນຈັ່ງໃດພີ່ນ້ອງ ເຮົາຊື້ມາໃຊ້ ຊື້ເສຍເງິນແລ້ວ ບັດນີ້ຍັງບໍ່ທັນໄດ້ໃຊ້ ຢ່າງໜ້ອຍກະໃຊ້ປະມານ 10 ເທື່ອຊະ ຈັ່ງຊິຮົ່ວນະພີ່ນ້ອງ. ເພາະວ່າເຂົາເຈົ້າຫໍ່ໃສ່ຖົງຢາງຄັກເດ້ພີ່ນ້ອງ ບໍ່ເຊື່ອກໍຄິດວ່າມັນໃໝ່ຫັ້ນແຫຼະ. ເອົາມາແກະຕົ້ມຜັກນະ ລວກໃສ່ ມັນອອກມາໝ່ອງນ້ຳແກັສອັນນີ້ພີ່ນ້ອງເນາະ. ເອົາ ພີ່ນ້ອງເບິ່ງກ່ອນ. ເອົາ ອັນນີ້ຊິເປັນຫ້ອງຄົວ ວານນີ້ກໍຕໍ່ແກັສແລ້ວພີ່ນ້ອງ ແຕ່ວ່າຍັງບໍ່ຮູ້ວ່າຈັກຊິຕັ້ງມຸມໃດ ເຈໃດກໍເລີຍເອົາວາງໄວ້ນີ້ກ່ອນ. ນີ້ແຫຼະ ຕົ້ມໃສ່ມື້ວານນີ້ແກັສ ນ້ຳໄຫຼໂຈກໆເລີຍພີ່ນ້ອງ. ໂອ້ຍ ເບິ່ງ ຂ້ອຍຊິລອງເບິ່ງພີ່ນ້ອງ. ນີ້ ຢາດປຸກໆໆໆອອກ ມັນຊຶມເລີຍພີ່ນ້ອງ ສອງຮູເລີຍນະ ໂຕນີ້ກໍນະ ຢາດອອກ ຊິຫາຫຍັງປິດກັ້ນເອົາ. ໂອ້ຍ ເອົາ ໄວ້ໄວ້ນອກນີ້ແຫຼະ ຊິບໍ່ຕົກດອກມັ້ງເນາະ. ເອົາ ພີ່ນ້ອງເອີຍ ດຽວຊິເບິ່ງແລ້ວນີ້ ຊິເຄຍໂຕນີ້ອອກກ່ອນເນາະ. ເຄຍຈັດແຈງຫ້ອງຄົວ ເຕົາກໍຊື້ມາແລ້ວພີ່ນ້ອງ ເຕົາກັບຖ່ານ ນີ້ຢູ່ນີ້. ອັນນີ້ກໍຊິເອົາວາງໄວ້ ຫຼາຍຢ່າງຫຼາຍແນວຢູ່ ໂຕນີ້ກໍວາງນີ້ ແລ້ວກໍຊິເອົາຂີ້ດິນຫັ້ນແຫຼະພີ່ນ້ອງ ເອົາໄວ້ນອກກ່ອນ ເພາະວ່າໂຕນີ້ນີ້ເຮົາຊິ ອັນນີ້ ເອົາແກັສວາງ. ເບິ່ງເດີພີ່ນ້ອງເດີ ຂໍອະນຸຍາດພີ່ນ້ອງ ເຮັດວຽກນີ້ແລ້ວ ລະຈັ່ງຊິອອກໄປເຮັດວຽກເຮັດງານຂ້າງນອກຄືເກົ່າພີ່ນ້ອງເນາະ. ໄປຕິດຕາມເບິ່ງແຕ່ລະເຂດກະຈະເປັນຈັ່ງໃດ ແຕ່ວ່າເຄຍໂຕນີ້ກ່ອນ ລອບເຊົ້ານີ້. ເອົາໄປເທໝົດ. ຈະໄດ້ວາງແກັດໝ່ອງນີ້ນະພີ່ນ້ອງ ຫຼືວ່າເຮົາຊິເອົາຂອງກັບເຂົ້າມາວາງແຈພຸ້ນກໍໄດ້ ແຕ່ວ່າແກັດນີ້ຊິເອົາວາງໝ່ອງມຸມແຈນີ້. ໂອ້ ເປີດໃສ່ຄຸເນາະ. ຊວນອອກໃກ້ໆນີ້ກໍໄດ້ເດ້ນີ້ ໂອ້ ເປື້ອນຄຸຍອດ. ວ່ານີ້ເອົານ້ຳຄົດຂີ້ດິນນີ້ພີ່ນ້ອງ ເພາະວ່າມື້ນີ້ເຮົາຊິໄດ້ເຮັດລະ ຢ້ານມັນຄວັນ ກໍເລີຍເອົານ້ຳມາໄວ້ມື້ວານ ນັ້ນນະ. ໂອ້ ເຮັດບໍ່ໄດ້ດອກ ມັນຄວັນພີ່ນ້ອງ. ເຮັດຄົນດຽວຄືເກົ່າພີ່ນ້ອງເນາະ ເພາະວ່າທີມງານທາງນັ້ນກໍເມືອບ້ານພີ່ນ້ອງ. ທາງເບິ່ງມື້ນີ້ວ່າເຂົາເຈົ້າເດີນທາງຂຶ້ນມາ ກໍເລີຍເຮັດລໍຖ້າ. ນອນກໍບໍ່ຝັນຫຍັງເລີຍມື້ຄືນນີ້ພີ່ນ້ອງ ມິດຊະມ້ອຍຊະມີ ສະຫຼົບຄັກປານຫຍັງ ວ່າເດີນທາງມາໄກເດ້ ເພິ່ນຂັບລົດເມື່ອຍ. ໂອ້ ໃກ້ຊິແລ້ວແລ້ວພີ່ນ້ອງ. ລອບແລກຕ້ອງເອົາຂີ້ດິນອອກກ່ອນເດ້ພີ່ນ້ອງ ເພາະສະນັ້ນ ໂອ້ ມັນຊິອັນນີ້. ເຮັດຍາມເຊົ້າແລ້ວກໍຍາມແລງແຫຼະພີ່ນ້ອງ ບ້ານ ມັນຫາເວລາໃສ່ເອົານະ ເພາະວ່າຫາເວລາເຮັດ ເຮັດໂຕນີ້ແລ້ວ ແລ້ວເຄຍຫ້ອງຄົວແລ້ວ ກໍແມ່ນວ່າເຊິ່ງຊິສຸມໃສ່ທາງສວນຜັກພຸ້ນບັດນີ້ພີ່ນ້ອງ ທາງສວນຜັກ. ໂອ້ ຜົວນີ້ກໍຫ້ອງນ້ອງສອນ ຍັງບໍ່ທັນໄດ້ໄປຄືນລາວຢູ່. ອໍ ປວກກິນເບິດແລ້ວ. ປວກກິນໄມ້ເບິດແລ້ວເນາະ. ເອົາ ດຽວກວດເບິ່ງກ່ອນພີ່ນ້ອງ. ນັ້ນກະ ຫຼັງຈາກກວດແລ້ວ ແລ້ວກະໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ວ່າຊິເໝາະສົມບໍ່ພີ່ນ້ອງ. ເອົາເຕົາແກັສມາວາງໄວ້ມຸມແຈນີ້. ຄືເດ້ນີ້. ໄມ້ກວາດນີ້ກໍ 25,000 ກີບ ກວາດບໍ່ພໍນີ້ນີ້ຊິຫຼຸດເບິດແລ້ວນະພີ່ນ້ອງ. ໂອ້ ຕ້ອງບໍ່ດີເນາະ ຂອງຊຸມື້ນີ້ ຂອງກໍຂອງແພງ ຂອງກໍບໍ່ຄ່ອຍດີ. ຄືວ່າບໍ່ໄດ້ມ້າງເນາະພີ່ນ້ອງ. ປຶ້ງອັນນີ້ ໄປເບິ່ງກ່ອນພີ່ນ້ອງ ວ່າຊຽງວ່າຊິເຂົ້າໄປບ້ານນ້ອງດາລາຢູ່ມື້ນີ້ ໄປຢ້ຽມຢາມທາງນ້ອງເພິ່ນ ແລ້ວກະຊິເອົາໄມ້ຢູ່ເຮືອນນ້ອງເພິ່ນມາໃຫ້ແດ່ຈັກສອງແຜ່ນ ເພາະວ່າໄມ້ສ່ວນທີ່ຕັດທີ່ເຫຼືອຈາກເຮັດເຮືອນນະພີ່ນ້ອງ ຄັນເຂົາເຈົ້າຍັງບໍ່ທັນໄດ້ໃຊ້ເຮັດຢ່າງອື່ນ ຊິເອົາມາຈັກສອງແຜ່ນ ເອົາມາປິດກັ້ນກ່ອນ ເພາະວ່າຫ້ອງຄົວນີ້ໝາເດ້ພີ່ນ້ອງ ຈໍ ປ້າ ຫ້າ ຫົກ ເຈັດໂຕ ແກ່ນແຮງ. ມາທັກທາຍມື້ວານນີ້ ຫ້າ ຫົກ ເຈັດໂຕ ມັນຄືບໍ່ມີປິດໂຕນີ້ນີ້ ຮຽບຮ້ອຍແລ້ວພີ່ນ້ອງ ກັບເຂົ້າກັບນ້ຳ ຫາແນວເຮັດ ຫາແນວອັນນີ້ປິດກັ້ນ. ໂອເຄ ຮຽບຮ້ອຍພີ່ນ້ອງ ໃຫ້ເບິ່ງກ່ອນບາດນີ້. ເອົາ ແລ້ວເຮົາຮື້ອອກໄປ ຂີ້ດິນເອົາໄວ້ກອງນີ້ກ່ອນ ເຮັດຈັ່ງຄ່ອຍສະ. ແຕ່ວ່າສັງກະສີໂຕນີ້ຍັງບໍ່ທັນໄດ້ຫາຊື້ມາໃສ່ຢູ່ ນີ້ກໍພີ່ນ້ອງ ຝົນຕົກມານີ້ ນີ້ເດ້ນີ້ ນ້ຳທະລັກມັນຊິໄຫຼລົງໄປພຸ້ນແຫຼະ ແຕ່ວ່າກະບໍ່ຊີຣຽສດອກພີ່ນ້ອງເນາະ ເພາະວ່າເຮົາອັນນີ້ຄ່ອຍເຮັດຄ່ອຍໄປ ຄ່ອຍປັບປຸງເອົາ ນ້ຳມັນໄຫຼກະໃຫ້ມັນໄຫຼໄປລົງໄປພຸ້ນກ່ອນ ໄຫຼໄປພຸ້ນແຫຼະ. ຫອບກິນຫຼາຍເຕີບພີ່ນ້ອງເນາະ. ອັນນີ້ເວົ້າແລ້ວມາແລ້ວພີ່ນ້ອງເອີຍ ເຈົ້າຂອງທີ່. ອັນນີ້ແຫຼະພີ່ນ້ອງເອີຍ ມາຕົວດຽວນີ້ ມື້ຄືນນີ້ມາຫຼາຍແຮງ ເຊິ່ງເຫັນມັນກິນ ມັນມາຢ້ຽມມາຢາມ ມັນເຄີຍກິນ ເພາະວ່າຮອບກ່ອນນີ້ ເຊິ່ງຄັນວ່າກັບເຂົ້າເຫຼືອກິນນີ້ ແບບວ່າອັນນີ້ກໍເອົາເທໃສ່ເປັນພວກນີ້ເອົາໄວ້ ມັນມາກິນນະພີ່ນ້ອງ. ສວນຜັກເຮົາເນາະ ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນານ ຊິໄລ່ລຳລຽງນານລະມາແລ້ວກໍ ແລ້ວພີ່ນ້ອງເນາະ ຊິຫາຂີ້ບົງຂີ້ແບ້ ຫາແບບຂີ້ທຳມະຊາດຫັ້ນແຫຼະມາໃສ່ເນາະ ມັນຈະງາມ ບໍ່ເຮົາເຮັດກິນເອງ. ຊິໄປຫາຜັກຂາວທອງ ຜັກຂາວທອງ ຜັກເສີມ ຜັກຫຍັງຫັ້ນແຫຼະພີ່ນ້ອງ ເອົາໃສ່ເປັນນານເລີຍ. ເພາະວ່ານານເປັນຖານໄປຊີ້ນີ້ ບໍ່ຊຽງເບິ່ງນີ້ຊົງຊິໂອເຄນະພີ່ນ້ອງ. ແລ້ວກໍເປັນດິນນີ້ ດິນຊຸ່ມ ແນວປຸກເຮົາກໍຊິເອົາພຸ້ນແຫຼະພີ່ນ້ອງເນາະ ໂຕທີ່ທາງນ້ອງໆເພິ່ນຕັດອອກເປັນໃບຫຍ້າຄາ ເອົາມາປົກນີ້ກ່ອນເນາະ. ແຕ່ວ່າ ໂອ້ຍ ພີ່ນ້ອງ ມື້ວານນີ້ກໍໄລ່ງົວ ງົວເຂົ້າ ກໍປິດກັ້ນແລ້ວພີ່ນ້ອງ ຮຽບຮ້ອຍແລ້ວທາງນັ້ນ ນອກຈາກມັນຊິຮື້ໃໝ່ ມັນເຂົ້າມາທາງໜ້າບ້ານພີ້ມື້ວານນີ້. ກ່ອນບັດນີ້ພີ່ນ້ອງ ຍ້າຍແພັດກ່ອນ. ຖ້ວຍກໍມີຢູ່ສອງ ຈານກໍມີຢູ່ສອງ ສາມ ສີ່ ນີ້ແຫຼະພີ່ນ້ອງ. ນີ້ກໍຢືມເພິ່ນທາງເອື້ອຍລາວນີ້ ທັນຄືນຊ້ຳເລີຍໃບໜຶ່ງ. ເອົາ ບາດນີ້ພີ່ນ້ອງ ໄດ້ແກັສເຮົາ ແກັສນີ້ເອົາໄວ້ມຸມນີ້ບໍ່ ຫຼືວ່າແນວໃດ? ແກັສນີ້ເອົາໄວ້ແຈນີ້ແຫຼະພີ່ນ້ອງເນາະ. ສາຍມັນຄືຄົດແທ້ນີ້ ຫັນໃສ່ໄມ້ກ່ອນ. ຖັງດຽວນີ້ຈົນລືມພຸ້ນແຫຼະພີ່ນ້ອງ ໃຊ້ນີ້ເຮັດກິນນີ້. ແມ່ນເວົ້າໄດ້ພີ່ນ້ອງ ບ່າວຊຽງກໍບໍ່ໄດ້ຄ່ອຍມັກເຮັດກິນພໍປານໃດຊ້ຳ ຄົນບໍ່ຄ່ອຍມັກເຮັດກິນ ເພາະວ່າສ່ວນຫຼາຍຈະເນັ້ນເອົາເວລານີ້ໄປເຮັດວຽກນະພີ່ນ້ອງ ເຮົາພ້າວໄປພ້າວນັ້ນແດ່ ເອົາເວລາເຮັດກິນນີ້ບໍ່ຄ່ອຍມີ ສ່ວນຫຼາຍກໍກິນຫຍັງກໍແລ້ວນະພີ່ນ້ອງ. ແຕ່ວ່ານີ້ເວລາສຸກເສີນເນາະ ໝູ່ຄູ່ມາກໍສາມາດຍົກອອກໄປຂ້າງນອກເຮັດກິນໄດ້ເລີຍເນາະ. ອັນນີ້ເພື່ອນຳໝູ່ຄູ່ນຳຫັ້ນແຫຼະພີ່ນ້ອງ ເຮັດຢູ່ເຮັດກິນ. ນີ້ແຫຼະຊະເນາະ ແຈນີ້ແຫຼະພີ່ນ້ອງ ຈັກຊິແນວໃດ. ແກັສກໍຊິຢູ່ໃນໄລຍະ ກໍຊິບໍ່ໃກ້ປານໃດນະມັ້ງເນາະ. ຄືຢູ່ພີ່ນ້ອງເອີຍ. ລອງເບິ່ງ ແກັສໃໝ່ພີ່ນ້ອງ ຍັງໃຊ້ຍັງບໍ່ທັນໄດ້ເປັນພໍປານໃດ ຍັງອັນນີ້ຢູ່. ໂອ້ ເອົາ ໄດ້ແລ້ວພີ່ນ້ອງ ມານີ້ແຫຼະ ປິດໄວ້ກ່ອນ. ອັນນີ້ກະ ຄັນມີກະແມ່ນ ມັນເຈາະໂພດເດ້. ເອົາ ນີ້ແຫຼະ ມຸມແຈນີ້ແຫຼະ ຫ່າງຈາກໄລຍະ ອັນນ່າ ເຕົາແກັສກໍປະມານເກືອບແມັດປາຍພີ່ນ້ອງ. ອັນນີ້ກໍຊິຫາແປ້ນມາຕອກປິດກັ້ນໄວ້ ຖ້າວ່າມີໂຕະມາວາງອີກ ວາງໜຶ່ງຊັ້ນນີ້ກໍຊິດີຄືກັນພີ່ນ້ອງ ເວລາເຮົາເຮັດຢູ່ເຮັດກິນເນາະ. ໄປ ຄ່ອຍເຮັດຄ່ອຍອັນນີ້ໄປພີ່ນ້ອງ ປິດໄວ້ກ່ອນ. ໄດ້ແລ້ວນີ້ກະ ກວດແຮງກໍຫຼາຍກໍບໍ່ໄດ້ ເວົ້ານຳຂີ້ຝຸ່ນນີ້ ໂອ້ ມັນໄງ່ ໄງ່ຄຸບເລີຍ. ໂອ້ ໂອເຄ ພີ່ນ້ອງເນາະ ກະສຳເລັດໄປອີກຂັ້ນຕອນໜຶ່ງຂອງຄົວເຮົາ. ໃຊ້ຊິເອົານ້ຳມາມ່າໄວ້ບໍ່ພີ່ນ້ອງ? ມັນຄືຄວັນແທ້ນີ້. ເອົານ້ຳໃສ່ບົວມາສີດໆໄວ້ນີ້ກ່ອນບໍ່ເນາະ? ເອົາລະພີ່ນ້ອງເນາະ ຖ້າວ່າພີ່ນ້ອງເຮົາເຫັນດີນຳຈັ່ງໃດກະ ອັນນີ້ພີ່ນ້ອງເອີຍ ຫຼືວ່າມາໃສ່ມຸມນີ້ບໍ່ ມຸມຊ້າຍ ມຸມຊ້າຍບໍ່ ຫຼືວ່າຕັ້ງມຸມນີ້ພີ່ນ້ອງເນາະ ວ່າເນື້ອທີ່ເຮົານີ້ມັນກວ້າງຂວາງພີ່ນ້ອງເອີຍ ສະດວກສະບາຍ ເທິງໆ ພີ້ກໍວາງໝ່ອງຖ້ວຍບ່ວງນີ້ແຫຼະເນາະ ເປັນຊັ້ນອັນນີ້ຂອງເຂົາເຈົ້າ ອັນເຮັດໄວ້ແຕ່ກ່ອນໜ້າຫັ້ນ ພີ່ນ້ອງເອີຍ. ອ່ະເນາະ ດຽວນີ້ແຫຼະພີ່ນ້ອງເອີຍ ຕິດຕາມເບິ່ງສວນຜັກນຳກັນອີກຕໍ່ໄປ. ນີ້ກໍດຽວຈັ່ງຄ່ອຍເຄຍອອກໄວ້ນີ້ແຫຼະກ່ອນ. ໂອ້ ເກົ້າອີ້ເນາະ. ໄປ ດຽວເຂົ້າໄປເບິ່ງຕູ້ເຢັນກ່ອນພີ່ນ້ອງ ເປັນຈັ່ງໃດເນາະ. ໂອ້ຍ ຂະຫຍະກັນພີ່ນ້ອງ ພຸ້ນແຫຼະນີ້ ຫາຄາບແບບນີ້. ບັນຍາກາດມື້ນີ້ ໂອ້ ເບິ່ງພີ່ນ້ອງເອີຍ ຄຶ້ມໆ ຄືເກົ່າ ມື້ນີ້ກະຄຶ້ມຟ້າຄຶ້ມຝົນຄືເກົ່າເນາະ. ຕູ້ເຢັນສີສົ້ມເຮົາເນາະ ວ້າ ອອກງານຄືນແລກ ເປັນຈັ່ງໃດເນາະ ຈັດໜັກຈັດເຕັມຢູ່ບໍ່ ມີຫຍັງແດ່? ປະມານນີ້ພີ່ນ້ອງ ບໍ່ມີຫຍັງ. ກັບເຂົ້າກິນມື້ວານນີ້ ນີ້ຊື້ໄວ້ແຊ່ໄວ້ນີ້ພີ່ນ້ອງ ຈະເນັ້ນນ້ຳຫັ້ນແຫຼະພີ່ນ້ອງ ແຊ່ນ້ຳ ເນັ້ນນ້ຳເນາະ ເນັ້ນນ້ຳເຢັນ ກໍຍັງບໍ່ທັນໄດ້ມີຫຍັງມາກມາຍ. ອັນນີ້ກໍນ້ຳຊື້ມາໄວ້ມື້ວານນີ້ນີ້ພີ່ນ້ອງ ຊື້ມາໄວ້ ເພາະວ່າເຮົາຊື້ຫຼາຍເທື່ອ. ນີ້ໃບປະກັນຕູ້ເຢັນ ໄວ້ນີ້ກ່ອນ. ຫັ້ນປະມານນີ້ພີ່ນ້ອງ ຕູ້ເຢັນກໍເພາະວ່າ ປັກໄຟມັນສູງ ຫັນໄປພຸ້ນກໍບໍ່ໄດ້ ຫັນມານີ້ແຫຼະພີ່ນ້ອງ ຫັນມາຂ້າງນີ້ ເຂົ້າໄປນີ້ເລີຍ. ຕື່ນມາມື້ເຊົ້ານີ້ກະເກັບເກ້ສອງສາມໂຕນີ້ພີ່ນ້ອງ ຫຼຸດອອກຈາກນີ້ ນີ້ເສື້ອເນາະ. ອັນນີ້ກໍຊິເປັນອຸປະກອນ ເປັນສະບົງສະຫວ່ານເນາະ ອັນນີ້ຂອງທາງນ້ອງນິວພີ່ນ້ອງ ອັນນີ້ກໍເສື້ອຂອງທາງນ້ອງນິວເນາະ. ນີ້ກໍເຕັນລາວ ໂຄມໃຕ້ນີ້ແຫຼະ ມື້ຄືນນີ້ກໍຫ້ອງນ້ຳ. ໂອ້ ຫຼາຍສີເດ້. ຫັ້ນແຫຼະພີ່ນ້ອງເນາະ ກໍຖືວ່າພາລະກິດຍາມເຊົ້າເນາະ ກ່ອນຈະອອກໄປເຮັດວຽກເຮັດງານ ຊ່ວງແລງໆ ບັດນີ້ພີ່ນ້ອງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ໄປເນາະ ດຽວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ກິນເຂົ້າແລ້ວກໍຈັ່ງພຸ້ນແຫຼະພີ່ນ້ອງ ລົງໄປຢ້ຽມຢາມທາງນ້ອງລາລາກ່ອນ ແລ້ວກໍພຸ້ນແຫຼະພີ່ນ້ອງ ເຮັດຄືເກົ່າຫັ້ນແຫຼະເນາະ ໄປຕິດຕາມເບິ່ງເມຍພໍ່ຕູ້ 7 ປີນຳແດ່ ເປັນຈັ່ງໃດ ຢາເຮົາກິນເບິດແລ້ວບໍ່? ບໍ່ແມ່ນຍັງຄືເກົ່າຢູ່ບໍ່ຈັກພີ່ນ້ອງເອີຍເນາະ. ໄປເນາະ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານການສ້າງທຸລະກິດຕ່າງໆເນາະ ປະກອບສິ່ງໃດກໍຂໍໃຫ້ມີແຕ່ຄວາມຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.